ຂອງຫວຽດບໍ່ຈານນີ້ ນາງໂຈມມາຊິໄປສັກວັກຊີນນະພີ່ນ້ອງ. ມັນຄົນໃສ່ຊຸດຕຳຫຼວດເດ້. ກໍມີເຖົ້າຕົວະ ນີ້ໆ ມີເຖົ້າຫ້ຽວ. ເພິ່ນເບິ່ງນັ້ນນະ 8000 ນີ້ໄວ້ ເຕັມເລີຍ. ໄປເດີ ໄປເດີ ສັກວັກຊີນ. ຊຸດງາມເລີຍ ສັກວັກຊີນນີ້ ສັກວັກຊີນ ສັກວັກຊີນ ໄປກັບນ້ອງແຕ້ງ. ສະບາຍດີທ່ານຜູ້ຊົມໄໝ? ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ວັນນີ້ພາໄປສັກວັກຊີນ. ນີ້ ໂອ້ຍ ໜ້າເຕັມກ້ອງເລີຍ. ລົດຈັກຂວາງທາງ. ແຊບໆເນາະ. ອໍ ທາງມັນລຸກລັງ. ທາງລຸກລັງ ຖ່າຍໄດ້ບໍ່? ສວຍຄ່ະ. ທາງລຳບາກພີ່ນ້ອງເອີຍ. ບັນຍາກາດແຄມທາງ. ຕາຍ ກູຈັບກ້ອງ. ເອົາສັ້ນໆ ເອົາ ຕັດຕອນເອົາ ມັນຈະສຸກໄວ ຕັດຕອນ. ສວຍ. ສັກວັກຊີນ ສັກວັກຊີນ. ໂອ້ ຫາພຸ້ນນະ ການຫາເງິນ. ໂຈ້ຍແລ້ວ ທາງລຸກລັງເລີຍ. ໃຈເຢັນນະລູກພີ່. ໄປ. ຫຍັງ? ສວນນ້ຳອີກຊົມພູ. ສວນນ້ຳເລັກບລູ. ວິວເທີນ ສວຍສົດງົດງາມ ນາວາວິວເທີນ ໃຫ້ພາເດີນຕາມຫາຈົນທົ່ວ. ໂອ້ຍ ເພງເຂົາ. ຂ້ອຍນີ້ເປັນບ່າວນອນນາ ຢ່າເພງຂ້ອຍ ຄ່ຳແລງມາລະໄປນາທຸກມື້. ໄທບ້ານເຂົາຈົນລ່ຳລື ຊາວບ້ານເຂົາຈົນລ່ຳລື ວ່າຂ້ອຍນີ້ຄືຜູ້ບ່າວນ້ອຍນອນນາ. ເມືອງຍົມມະລາດໃກ້ຮອດແລ້ວພີ່ນ້ອງເອີຍ. ປ້າຍເມືອງຍົມມະລາດນີ້ ເມືອງຍົມມະລາດ ຊາຍແດນຫວຽດນາມ. ເຮົາຕ້ອງໄປຊາຍແດນຫວຽດນາມ ມັນຈະໄປຖືກເມືອງຍົມມະລາດ ຮອດທາງແບ່ງ. ເຊີງໃໝ່ສະຫງົບໃຈແລ້ວເນາະ. ໂອ້ ຂະໜາດເລີຍ ບາດຄົນມາສັກຢາວັກຊີນ ຄົນຫຼາຍ. ຈຶ່ງມາສັກຢາອີກ ຈຶ່ງພາແມ່ເຖົ້າມາສັກຢາອີກ. ອໍ ຂະໜາດນີ້ ຂະໜາດນີ້ ເຮົາຊິທັນ ເຮົາຊິໄດ້ສັກເລີຍມື້ນີ້. ໂອ້ໂຫ ເມືອເຮີ້. ຄົນເມືອງຍົມມະລາດບໍ່ໃຊ່ຍ່ອຍ. ເຈົ້າຈະນອກຢູ່ບໍ່ລົດນະ? ເຈົ້າຈະນອກຢູ່ບໍ່ລົດ? ຄົນຫຼາຍ. ບັນຍາກາດມາເອົາບັດຄິວ. ວ່າກັນວ່າຜູ້ດຽວກັນຊິບໍ່ ຄັນວ່າ ໄປນຳລາວນະ. ເບິດແລ້ວນະ.